ທ່ານຜູ້ຊົມທີ່ເຄົາລົບ, ໃນມື້ວັນທີ 5 ສິງຫາ 2026 ທີ່ຜ່ານມາ, ຢູ່ທີ່ກະຊວງການຕ່າງປະເທດກໍໄດ້ມີພິທີລົງນາມເອກະສານແລກປ່ຽນສະບັບປັບປຸງ ສຳລັບໂຄງການຊ່ວຍເຫຼືອລ້າຈາກທາງລັດຖະບານຍີ່ປຸ່ນ ໃນການປັບປຸງສະໜາມບິນສາກົນວັດໄຕ ດ້ວຍມູນຄ່າແມ່ນ 3,863 ລ້ານເຢນ ຫຼື ປະມານ 26.5 ລ້ານໂດລາສະຫະລັດ. ການລົງນາມເອກະສານແລກປ່ຽນສະບັບປັບປຸງໃນຄັ້ງນີ້ ແມ່ນສືບຕໍ່ມາຈາກການລົງນາມເອກະສານແລກປ່ຽນໂຄງການປັບປຸງສະໜາມບິນສາກົນວັດໄຕໃນປີ 2024 ທີ່ຜ່ານມາ. ຈາກເດີມມູນຄ່າ 2 ຕື້ກວ່າເຢນ ມາເປັນ 3 ຕື້ກວ່າເຢນ, ເພີ່ມຂຶ້ນ 1 ຕື້ກວ່າເຢນ. ການເພີ່ມມູນຄ່າການຊ່ວຍເຫຼືອລ້າດັ່ງກ່າວ ກໍແມ່ນເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດໂຄງການ ສາມາດດຳເນີນໄປໄດ້ຢ່າງຕໍ່ເນື່ອງ ແລະ ປະສົບຜົນສຳເລັດຕາມລະດັບຄາດໝາຍທີ່ກຳນົດໄວ້. ເນື່ອງຈາກມີຫຼາຍປັດໄຈທີ່ເຮັດໃຫ້ລາຄາການຈັດຊື້ຈັດຈ້າງເພີ່ມຂຶ້ນ, ລວມທັງຜົນກະທົບຈາກບັນຫາເງິນເຟີ້ ແລະ ອື່ນໆ. ໃນໂອກາດດັ່ງກ່າວ, ທ່ານ ອະນຸພາບ ວົງໜໍ່ແກ້ວ ໄດ້ຕາງໜ້າໃຫ້ລັດຖະບານສະແດງຄວາມຂອບໃຈຢ່າງຈິງໃຈໄປຍັງລັດຖະບານ ແລະ ປະຊາຊົນຍີ່ປຸ່ນ ທີ່ໄດ້ສືບຕໍ່ໃຫ້ການສະໜັບສະໜູນອັນລ້ຳຄ່າ ແລະ ທັນການ ແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຕະຫຼອດໄລຍະຜ່ານມາ, ເຊິ່ງໄດ້ປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍສະເພາະການພັດທະນາພື້ນຖານໂຄງລ່າງ ກໍຄືຂະແໜງການຄົມມະນາຄົມຂົນສົ່ງທາງອາກາດ, ພ້ອມທັງຢືນຢັນວ່າ ລັດຖະບານລາວຈະສືບຕໍ່ຈັດຕັ້ງປະຕິບັດໂຄງການດັ່ງກ່າວໃຫ້ບັນລຸຜົນສຳເລັດຢ່າງມີປະສິດທິພາບ ແລະ ປະສິດທິຜົນສູງສຸດ. ພ້ອມດຽວກັນນີ້ ກໍຍັງໄດ້ສະແດງຄວາມຫວັງວ່າ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະສືບຕໍ່ໄດ້ຮັບການສະໜັບສະໜູນຢ່າງຕໍ່ເນື່ອງຈາກຍີ່ປຸ່ນໃນຊຸມປີຕໍ່ໜ້າ. ສ່ວນທ່ານ ໂຄອິຊຸມິ ຊຸໂຕມຸ ກໍໄດ້ສະແດງຄວາມໝາຍໝັ້ນວ່າ ຈະສືບຕໍ່ເຮັດວຽກຮ່ວມກັບຝ່າຍລາວຢ່າງໃກ້ຊິດ ເພື່ອສົ່ງເສີມສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມ ກໍຄືການເປັນຄູ່ຮ່ວມຍຸດທະສາດຮອບດ້ານ ຍີ່ປຸ່ນ-ລາວ ໃຫ້ໄດ້ຮັບການພັດທະນາຍິ່ງໆຂຶ້ນ ເພື່ອນຳເອົາຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດ ຍີ່ປຸ່ນ ແລະ ລາວໃນຕໍ່ໜ້າ.